ເປັນແນວໃດ? ໄຄລະ ໄຄແລ້ວ. ສະໂລມບໍ່ໂທດຮຽບຮ້ອຍ. ໂດຍ. ເປັນໄດ້ໃສ່ ເພິ່ນໄປກວດເລືອດແລ້ວບໍ່ເຊົ້ານີ້? ເລືອດກວດແລ້ວ ອອກແລ້ວບໍ່? ອອກແລ້ວ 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 ກວດແດງຢູ່. ໄຄແດ່ແລ້ວຊະ ໄຄແລ້ວ. ບໍ່ໄດ້ເຈັບຫົວ ບໍ່ໄດ້ເຈັບຕົ້ນໂຕ. ເຈັບຕົ້ນໂຕກໍເຊົາແລ້ວ. ໂດຍ. ແລ້ວວັນນີ້ເພິ່ນວ່າໄດ້ ມື້ນີ້ເພິ່ນໃຫ້ອອກບໍ່? ໂດຍ. ແນວໃດ? ຖົງຂີ້ເຫຍື້ອ. ຖິ້ມໝົດແລ້ວ. ຖິ້ມໝົດແລ້ວ. ເອົາໄປໄວ້ໃນຫັ້ນ ເພິ່ນວ່າໃຫ້ອອກແລ້ວຕິ? ໂດຍ. ມີແຕ່ວ່າດຽວຖ້າບໍ່ນິວມາບໍ່ໄດ້ ຖ້າເພິ່ນຕື່ນ. ບໍ່ໄດ້ ບອກໃຫ້ຢູ່ນຳນ້ອງ ຢູ່ນຳນ້ອງ ເປັນໄດ້ຄືໄປ ໄປແນວໃດອີກ? ກິນແລ້ວບໍ່? ບໍ່ ເຮົາຢາກ ຍັງກິນບໍ່? ແກງໜໍ່ໄມ້ກໍຍັງຢູ່ ກິນບໍ່? ມີເດ້ ມາຕົ້ມ ພໍມີໄຟເອົາ. ແລ້ວ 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 ຕົ້ມມີໄດ້ນີ້. ໂອ້ຍເນາະ ຍັງຊິໄປໃສອີກບໍ່ບັດນີ້? ຮະ? ບໍ່ ເພິ່ງແດ່. ຫ້າມຕົວະ. ແມ່ນ ເຮົາກໍບໍ່ຢາກໄປດອກ ເຮົາໂທບອກໃຫ້ເຮົາໄປ. ໂອ້ຍ ໄປນະເນາະ. ກິນໝູ່ບໍ່ໄດ້. ພີ່ນ້ອງເນາະ ເປີດພາບຂຶ້ນມາອີກ ຕອນເຊົ້າໆກໍຢູ່ຮ້ານເດ້ພີ່ນ້ອງເນາະ. ພໍດີວ່າຫາກໍຂຶ້ນມາແຕ່ໃສ່ບາດຢາດນ້ຳພີ່ນ້ອງເນາະ. ພໍດີວ່າມື້ນີ້ກໍວັນສິນດັບສິນໃຫຍ່ພີ່ນ້ອງເອີຍ. ນ້ອງບັດໄຊກໍລົງໄປໃສ່ບາດພີ່ນ້ອງເນາະ ຫາກໍຂຶ້ນມາເລີຍ ມາຮ້ານເລີຍພີ່ນ້ອງເນາະ. ທາງແມ່ເພິ່ນໂທມາວ່າໃຫ້ມາເຝົ້າຮ້ານໃຫ້ວ່າເນາະ ຕອນເຊົ້າເພິ່ນພາໄປອັນເຮືອນດີເຮືອນບຸນພີ່ນ້ອງເນາະ ໄປຊ່ອຍວຽກໄປຫຍັງນີ້ແຫຼະ ເຮືອນໝູ່ເພິ່ນ. ນ້ອງບັດໄຊກໍມາເຝົ້າຮ້ານໃຫ້ເພິ່ນພີ່ນ້ອງເນາະ ສີສວຍໆ ຈັກໜ່ອຍພຸ້ນແຫຼະ ຟັງເບິ່ງພີ່ນ້ອງ ກໍຍັງບໍ່ຮູ້ວ່າມື້ນີ້ຊິໄດ້ໄປທາງໃດພີ່ນ້ອງເນາະ. ຖ້າທາງບ່າວນິວ ທາງທີມງານຕື່ນກ່ອນພີ່ນ້ອງເນາະ. ຈັກຊິແນວໃດ ວ່າຊິໄປເບິ່ງເຂດໃໝ່ກະ ວ່າຊິໄປວານນີ້ກະຍັງບໍ່ໄດ້ໄປພີ່ນ້ອງເນາະ. ພາບ່າວນິວເພິ່ນປ່ຽນລົດ ແວ່ນລົດກໍຈົນເບິດມື້ເລີຍວານນີ້ພີ່ນ້ອງເນາະ ປ່ຽນນັ້ນປ່ຽນນີ້ຈົນຄ່ຳພີ່ນ້ອງເອີຍ. ນ້ອງບັດໄຊກໍຈົນບໍ່ໄດ້ໄປວຽກທາງໃດວານນີ້ແຫຼະເນາະ ພາເພິ່ນເຂົ້າໄປຫັ້ນແຫຼະ. ທີແລກວ່າຊິພາກັນປ່ຽນແຕ່ແວ່ນລົດພີ່ນ້ອງ ເຂົ້າໄປເນາະ ເຂົ້າໄປເພິ່ນປ່ຽນດອກ ປ່ຽນຢາງ ປ່ຽນອັນນັ້ນອັນນີ້ ຕິດບອກຕິດຟີມ ເບິດມື້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີ ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງ ສາຍກົກສາຍບຸນອີກແລ້ວເນາະເນາະ. ເອົາ ພີ່ນ້ອງເອີຍ ຕອນນີ້ກໍຢູ່ຮ້ານ ກໍດຽວຊິເຂົ້າໄປເບິ່ງທາງແມ່ນ້ອງເທບກ່ອນກັບນ້ອງໆເພິ່ນວ່າເປັນຈັ່ງໃດແດ່ພີ່ນ້ອງເນາະ. ເພາະວ່າວານນີ້ຕອນແລງນ້ອງບັດໄຊກໍບໍ່ໄດ້ເຂົ້າມາພີ່ນ້ອງເນາະ ກໍເບິ່ງແຕ່ຕອນເຊົ້າ ເພາະວ່າພາແຕ່ບ່າວນິວມາແຕ່ສະຫວັນ ກໍນ້ອງບັດໄຊກໍຄາວຽກພີ່ນ້ອງເນາະ ເພື່ອນກໍເລີຍບໍ່ໄດ້ມາ. ມີແຕ່ບ່າວນິວເພິ່ນມາເບິ່ງຢູ່ວານນີ້ຕອນແລງກໍໄດ້ເນາະ. ແຕ່ວ່າເຫັນທາງແມ່ນ້ອງບັດໄຊເພິ່ນກໍວ່າ ເພິ່ນມາເອົາຂອງກິນນຳແມ່ຢູ່ມື້ວານນີ້ກໍໄດ້ເນາະ ມາເອົາຂອງກິນ ເຂົ້າກິນນ້ຳຫັ້ນແຫຼະພີ່ນ້ອງເນາະ. ແມ່ນບໍ່ແມ່? ວານນ້ອງເທບເພິ່ນມາເອົາຂອງກິນບໍ່? ມາເອົາຢູ່. ສະບາຍດີເດີ. ສະບາຍດີ. ມື້ນີ້ຈະເອົາໄປຫາແມ່ກໍຍັງບໍ່ທັນໄດ້ມາເອົາເທື່ອ. ຍັງບໍ່? ຍັງຢູ່. ແຕ່ວ່າຢ້ານນ້ອງເພິ່ນກິນ ແລ້ວຈັກຢ້ານເພິ່ນຊື້ກິນຕອນເຊົ້າ. ເອົາໄປໄວ້ຕອນເພນ. ດຽວຖາມເລີຍ. ໂດຍ ດຽວຍ່າງເຂົ້າໄປຖາມນ້ອງເພິ່ນກໍໄດ້ ຄັນຍັງ ແລ້ວກໍໃຫ້ນ້ອງເພິ່ນຍ່າງອອກມາເອົາເພິ່ນເນາະ ເພາະວ່າເຮົາກໍບໍ່ຮູ້ຊຽງກິນຫຍັງ. ໄປຊະພີ່ນ້ອງ ດຽວໄປເຈີກັນຢູ່ພຸ້ນແຫຼະເນາະ ຢູ່ໂຮງໝໍພຸ້ນແຫຼະພີ່ນ້ອງເອີຍ. ໂຮງໝໍກໍບໍ່ໄດ້ໄກດອກ ນີ້ແຫຼະ ຕິດກັນກັບຮ້ານແມ່ນ້ອງໄຊເລີຍພີ່ນ້ອງເນາະ. ນີ້ແຫຼະ ໂຮງໝໍກໍໄດ້ ເປັນຣີວິວຢູ່ພີ່ນ້ອງເນາະ. ລົມແຮງພີ່ນ້ອງເນາະ ສອງສາມມື້ມານີ້ໜາວ ວ້າວເອີຍ ໄປ ໄປ ເທີ ໜາວແຮງພີ່ນ້ອງເອີຍເນາະ. ໂອເຄເນາະ ໄປ ໄປ ມາ ມາ ສິ່ງໃດ ເບີ 4. ໂດຍ ໂດຍ ສະບາຍດີ ສາມແມ່ລູກ ເປັນແນວໃດ? ໄຂ້ ໄຂ້ແລ້ວ ສະໂລມບໍ່ໂທດຮຽບຮ້ອຍ. ເປັນໄດ໋ ເພິ່ນໄປກວດເລືອດແລ້ວບໍ່ເຊົ້ານີ້? ເອົາເລືອດໄປກວດແລ້ວ ອອກແລ້ວບໍ່? ອອກແລ້ວ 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 ຕວດຢູ່ໂຮງໝໍ ຕວດຢູ່ນຳໂຮງໝໍ. ເພິ່ນບໍ່ໄດ້ບອກບໍ່ຊະ ວ່າມື້ນີ້ເປັນແນວໃດ? ບໍ່. ນີ້ຍັງບໍ່ໄດ້ບອກ. ວານນີ້ເພິ່ນບອກຢູ່ວ່າ ເລືອດມັນຕ່ຳ ເລືອດມັນຫຼຸດເນາະ ເພິ່ນວ່າ ເຮັດເລືອດແລ້ວເລືອດຕ່ຳ ແຕ່ວ່າເລືອດຫຼຸດ ເລືອດຫຼຸດ. ແມ່ນ ເລືອດຫຼຸດ ເລືອດຈັ່ງວ່າ ບໍ່ແມ່ນເມັດເລືອດນ້ອຍບໍ່? ຫຍັງ ວ່າເລືອດນ້ອຍ ເມັດເລືອດນ້ອຍຕ່ຳບໍ່? ແມ່ນ. ເພາະວ່າເມື່ອເຮົາກິນຢາລອງເບິ່ງກ່ອນ ເພາະວ່າມັນນັ້ນ ເລືອດໃນຕຸ່ມແຂ້ວອອກ ແລ້ວເພິ່ນໃຫ້ມາອີກ. ຮະ? ໝໍວ່າຄັນເລືອດອອກໃນຕຸ່ມແຂ້ວນະ ເພາະວ່າມັນໄຂ້ຍຸງ ແລ້ວມັນອອກຕາມຕຸ່ມແຂ້ວເດ້ ມັນແດງໆນະ. ແບບເຮົາຈະເປັນໄຂ້ຍຸງເນາະ. ແມ່ນ. ແຕ່ເລືອດມັນຊິອອກຕາມແຂ້ວ ແຄມດັງ. ອອກແລ້ວ. ຄະແນນວ່າເລືອດອອກຕາມແຂ້ວແລ້ວໃຫ້ກັບມາ. ແມ່ນ. ແຕ່ດຽວນີ້ຫາບໍ່ໄດ້ອອກ ບໍ່ໄດ້ຫຍັງແລ້ວວ່າເລືອດກະ ບໍ່ ມັນກະຢາກແດງຢູ່. ໄຄແດ່ແລ້ວຊະ ໄຄແລ້ວ. ບໍ່ໄດ້ເຈັບຫົວ ບໍ່ໄດ້ເຈັບຕົ້ນໂຕ. ເຈັບຕົ້ນໂຕກະເຊົາແລ້ວ. ໂດຍ. ມັນປວດນະ ມັນໄຂ້ນະ ບໍ່ຈັກ. ເຈົ້າເປັນນຳມັນໜາວ ມັນບໍ່ຈັກເນາະ. ຫົວລົມອອກເດ້ເນາະ. ແລ້ວມັນໜາວສອງສາມມື້ມານີ້. ແລ້ວວັນນີ້ເພິ່ນວ່າໄດ້ ມື້ນີ້ເພິ່ນໃຫ້ອອກບໍ່? ໂດຍ ແນວໃດ? ຖົງຂີ້ເຫຍື້ອ ຖິ້ມໝົດແລ້ວ. ຖິ້ມໝົດແລ້ວ. ເອົາໄປໄວ້ໃນຫັ້ນ ເພິ່ນວ່າໃຫ້ອອກແລ້ວຕິ? ໂດຍ. ມີແຕ່ວ່າດຽວຖ້າບ່າວນິວມາພຸ້ນແຫຼະ ຖ້າເພິ່ນຕື່ນ ຈັກຕື່ນຫຼືບໍ່ດອກ. ເພາະ ແລ້ວເພິ່ນບອກໃນວານນີ້ ເພິ່ນວ່າປະມານ 9 ໂມງ 10 ໂມງເພິ່ນມາຮັບ. ໂອເຄ ໂອເຄ ດຽວຖ້າເບິ່ງ ຖ້າບ່າວນິວມາພຸ້ນແຫຼະຊະ. ເອົາແຕ່ມາ ນີ້ແຫຼະ ເອົາ ເຖົ້າກໍຍັງບໍ່ໄດ້ອອກເນາະ. ຍັງ. ພາກັນກິນເຂົ້າແລ້ວບໍ່? ກິນແລ້ວ. ອໍ ໄດ້ຫຍັງກິນເຊົ້ານີ້? ເພິ່ນມາຂາຍແນວກິນຊື້. ຊື້ກັບພາກິນຕອນເຊົ້າ. ຕອນຊ່ວຍແລ້ວອອກໄປເອົາຂອງກິນຢູ່ຮ້ານແມ່ອ້າຍເມື່ອວານນີ້ກະ. ເຫັນແຕ່ເພິ່ນວ່າແມ່ເວົ້າຢູ່ພະຍາເນາະ ເພາະນ້ອງພັດໄຊກໍບໍ່ໄດ້ຢູ່. ນ້ອງພັດໄຊກໍບໍ່ໄດ້ຢູ່ຮ້ານວານນີ້ກໍໄດ້. ໄອນີ້ແລ້ວເນາະ. ຈະຄືນໄດ້ໄອຄ່ະ. ແຕ່ຢາກິນມີແຕ່ໄອຊື່ໆ ບຳບັດທາງຂ່າວ. ເມື່ອຍຢູ່ຫຼາຍໝໍນີ້ກໍໄດ້ ບໍ່ເມື່ອຍກໍເມື່ອຍ ກິນຢາ. ເອົາໄດ້ ນ້ຳກອງນ້ຳກິນຍັງບໍ່? ຍັງ. ບັດເມືອກໍເກັບເອົາໃຫ້ເບິດເດີເຄື່ອງ. ເຄື່ອງເຄື່ອງ ເທື່ອ ແຖວນ້ອງວັດໄຊກໍບໍ່ໄດ້ໄປສົ່ງ ເທື່ອກໍໄປ ພີ່ນ້ອງເນາະ ຟັງເບິ່ງ ເພາະວ່າຢ້ານມີຄົນເຝົ້າຮ້ານມື້ນີ້ກໍໄດ້ ແມ່ໄປວຽກ ແມ່ເພິ່ນໃຫ້ເຝົ້າຮ້ານໃຫ້. ລົງມານອນກໍລຸ່ມ ຖ້າເບິ່ງ ພີ່ນ້ອງ ຄະແນນວ່າບໍ່ມີລູກຄ້າຫຼາຍ ກໍຊິໄປສົ່ງນຳບ່າວນິວຢູ່ ອັນນັ້ນໃຫ້ບ່າວນິວໄປຜູ້ດຽວ ພີ່ນ້ອງເອີຍ. ມື້ທີສາມບໍ່ມື້ນີ້? ສາມ ສີ່ ສາມມື້ເນາະ ສີ່ຄືນ. ໂດຍ. ສາມຄືນ ສີ່ມື້. ມື້ທີສີ່ ມື້ທີສີ່ແລ້ວ ພີ່ນ້ອງເອີຍເນາະ. ໝົດແລ້ວນອນ ສາມຄືນທີສີ່ນີ້ແຫຼະ ບໍ່ຈື່ ຖືວ່າຫຼາຍມື້ເຕີບແຫຼະ ມາຢູ່ອີກກໍໄດ້ເນາະ. ສີ່ມື້ແລ້ວບໍ່ໄດ້ເຂົ້າໂຮງຮຽນນະ. ແມ່ນລະ ມື້ນີ້ວັນພະຫັດແຫຼະເນາະ ມື້ທີສີ່ມື້ນີ້. ຄັນຢູ່ໂຮງໝໍອີກຈັກເດືອນໜຶ່ງນີ້ ຂາວເລີຍບໍ່ຈັກ. ນີ້ນະ ນີ້ ນອນ ໄປເລີຍ ນອນ ນອນນີ້ບ່ອນນີ້ ອັນນີ້ບ່ອນນອນ. ມີແຕ່ວ່ານັ້ນແຫຼະຊະ ເຂົ້ານ້ຳກໍກິນຮຽບຮ້ອຍເນາະ. ໂດຍ. ຢ້ານວ່າຢາກກໍອອກໄປຫາອ້າຍອີກເດີ ຢູ່ຮ້ານເດີ. ໂດຍ. ໄປເອົາ ໄປເອົາ ຊິເມືອ ນອນນີ້ ນອນລູກ. ຖ້າບ່າວນິວເພິ່ນມາເອົາ ພີ່ນ້ອງເອີຍ ມື້ນີ້ເພິ່ນເອົາຢາຫຍັງໃຫ້ກິນອີກບໍ່? ຊື້ຢາອີກ ຊື້ ມີແຕ່ໂອລາໂຊນບໍ່? ເນື້ອຂາຍເລືອດໜຽວ ມີແຕ່ວ່າ ມີແຕ່ພະຍາຍາມກິນໂອລາໂຊນຫັ້ນແຫຼະ ໃຫ້ໄດ້ຫຼາຍໆ. ຢາກໍຊິມີຫຍັງ ຫຼັກໆກໍຄືໂອລາໂຊນເນາະ ເພາະວ່າໄຂ້ເລືອດໜຽວ ໄຂ້ຍຸງນີ້ ເພິ່ນໃຫ້ກິນນ້ຳໃສ່ຫຼາຍໆ. ພາກັນອາບນ້ຳຢູ່ບໍ່ ສອງໄອ້ນ້ອງ? ໂດຍ ອາບແລ້ວ. ຢ້ານວ່າໜາວບໍ່ພາກັນອາບນ້ຳ. ໂອ້ ສີ່ມື້ເດ້ນີ້ເນາະ. ໜາວ ໜາວຕອນແຕ່ເຊົ້າ ໜາວ ຄ້ານຮອດລຸກພີ່ນ້ອງເອີຍ. ເຊົ້ານີ້ກໍຈົນບໍ່ຢາກລຸກຮອດແຕ່ບ່ອນນອນ. ພາກັນຕື່ນຈັກໂມງເຊົ້ານີ້? ວ່ານ້ອງເພດ 6 ໂມງ. ເອົາລົດຈັກຍາມມາ. ອາຊານມີແຕ່ວ່າແນວໃດກໍໂທຫາເດີ ຄັນໄດ້ວ່າຊິເອົາຫຍັງກໍ ໂດຍ ເອົານິວມາພຸ້ນແຫຼະ ອ້າຍກໍຊິອອກໄປຮ້ານກ່ອນ. ໂດຍ ໂດຍ ມາ ໂອເຄ ເຊົາແລ້ວເນາະ. ເອົາ ມີແຕ່ເຊົາເລີຍແຫຼະບັດນີ້ເນາະ ໃຫ້ກັບມາເປັນອີກ ໃຫ້ແຂງແຮງເລີຍເດີ. ໄປພີ່ນ້ອງເອີຍ ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ໄປກໍຊິອອກໄປຮ້ານກ່ອນພີ່ນ້ອງເອີຍ ບັດນີ້ເນາະ. ພີ່ນ້ອງເນາະ ກັບມາກະຢູ່ຮ້ານແລ້ວບັດນີ້ເນາະ. ກະທາງແມ່ນ້ອງເທບເພິ່ນກະດີແລ້ວພີ່ນ້ອງ ກະດີຂຶ້ນ ກະໄຄຂຶ້ນຫຼາຍພີ່ນ້ອງເອີຍເນາະ. ກະເພິ່ນວ່າຈະກັບບ້ານມື້ນີ້ແຫຼະເພິ່ນວ່າພີ່ນ້ອງເນາະ. ແຕ່ວ່າລໍຖ້າທາງບ່າວນິວເພິ່ນຕື່ນ ແລ້ວໃຫ້ບ່າວນິວເພິ່ນມາຮັບເນາະ ເພິ່ນມາສົ່ງ ເພາະວ່າເພິ່ນຢູ່ນີ້ກະສາມສີ່ມື້ແຫຼະພີ່ນ້ອງເນາະ ທີ່ເພິ່ນຢູ່ກໍໄດ້. ແຕ່ວ່ານ້ອງວັດໄຊນີ້ກະຄືຊິບໍ່ໄດ້ໄປສົ່ງດອກພີ່ນ້ອງເນາະ ເພາະວ່າເຝົ້າຮ້ານໃນເຄື່ອງກັບພໍ່ພີ່ນ້ອງເອີຍ. ບໍ່ມີຄົນຢູ່ຮ້ານມື້ນີ້ເນາະ ແຕ່ບາງເທື່ອໃຫ້ບ່າວນິວໄປຜູ້ດຽວພີ່ນ້ອງເອີຍເນາະ. ແຕ່ວ່າ ເພາະວ່າຄັນວ່ານ້ອງວັດໄຊໄປໄດ້ກໍຢ້ານບ່າຍໆ ພີ່ນ້ອງ ຊ່ວງບ່າຍໆພຸ້ນ ຊ່ວງບໍ່ມີຄົນເນາະ ບ່າຍ 1 ບ່າຍ 2 ພຸ້ນແຫຼະພີ່ນ້ອງເອີຍເນາະ. ເທື່ອແມ່ເພິ່ນກໍດີຂຶ້ນຫຼາຍແລ້ວພີ່ນ້ອງເນາະ ເພາະວ່າຢູ່ກັນສີ່ມື້ນີ້ ສີ່ຫ້າມື້ພີ່ນ້ອງເນາະ ມື້ທີສີ່ ມື້ນີ້ ມື້ທີຫ້າ. ກະລາຍຈ່າຍກະຢູ່ນຳບ່າວນິວເບິດພີ່ນ້ອງເນາະ ກະບໍ່ຮູ້ວ່າເບິດເທົ່າໃດພີ່ນ້ອງເນາະ. ວານນີ້ກໍຈົນບໍ່ໄດ້ໄປເຮືອນສາຍຟ້າເບິດມື້ເລີຍພີ່ນ້ອງ ວານນີ້ເນາະ. ໃຄແຕ່ວ່ານ້ອງວັດໄຊມີຄລິບລົງວານນີ້ກໍເນາະ. ທີແລກວ່າຊິຂຶ້ນໄປກ່ອນແຫຼະພີ່ນ້ອງເອີຍ ແລ້ວພໍດີບ່າວນິວເພິ່ນໂທມາຫາວ່າແວ່ນລົດຂ້ອຍແຕກວ່າ. ທີແລກວ່າຊິນັດກັນໄປເບິ່ງເຂດໃໝ່ ນ້ອຍຍາວຊັ້ນແຫຼະເນາະ ຢູ່ພຸ້ນແຫຼະ ແຖວຢ່າງແກ້ງກອກພຸ້ນແຫຼະພີ່ນ້ອງເອີຍ. ແຕ່ໄປເບິ່ງເຂດໃໝ່ແລ້ວຊິສັດຂຶ້ນໄປຫານ້ອງສາຍຟ້າເລີຍ ທີແລກວ່າເນາະ. ເລີຍວ່າບໍ່ໄດ້ໄປ ປ່ຽນ ພາເພິ່ນໄປປ່ຽນແວ່ນ ແລ້ວກໍປ່ຽນຢາງ ປ່ຽນຕິດກອກຕິດຟີມເບິດມື້ເນາະ ຄ່ຳ. ສາຍຟ້າກໍແຊັດນຳຢູ່ວານນີ້ກໍເນາະ ແຊັດນຳບ່າວນິວຢູ່ ຕາຍ ອ້າຍນິວວ່າ ເວນຂຶ້ນມາບໍ່ ເພິ່ນວ່າມື້ນີ້ເນາະ. ໃຫ້ຜູ້ນີ້ເປັນຄລິບແມ່ລີພີ່ນ້ອງເນາະ ຄືວ່ານ້ອງບຸນທະວີກັບມາແລ້ວວ່າເນາະ ກັບມາວານນີ້ຕອນຊິຄ່ຳໆມືດໆວ່າເນາະ. ໄປເບິ່ງ ມັນເປັນຈັ່ງໃດ ມັນມາໄດ້ໃດດຽວນີ້? ຈະມາແຕ່ໃສຫະ? ໄດ້ຄົນຖາມຊອຍຫາ ວ່າພໍ່ເຖົ້າຄົນໃດ? ພໍ່ເຖົ້າ ເຖົ້າ ພໍ່ເຖົ້າບັກຕໍ່ນີ້ ພໍ່ເຖົ້າບັກຕໍ່ ຕໍ່ຢູ່ນີ້ ເອົາ ອັນຜູ້ມາຂຸດຫ້ອງນ້ຳຊ່ອຍເດ້ ລໍຢູ່. ເພິ່ນຈ້າງບໍ່ ແນວໃດ? ສາມມື້ ໄດ້ເທົ່າໃດ? 150,000 ມື້ລະ 50. ໂດຍ ສາມມື້. ໂອ້ ເຮົາກໍບໍ່ຢາກເອົາ ເຮົາກໍບໍ່ຢາກເອົາ. ແມ່ຢາກກິນຕຳບັກຫຸ່ງ ມື້ລະ 150,000 ກິນຍຳແຊລມອນ ເຈເນີເຣຊັນເຮັດໃຫ້ຄົນມັກຕ່າງກັນ. ຢາກເອົາ ເອົາຫຍັງ? ບໍ່ໄດ້ບອກໃຫ້ຢູ່ນຳນ້ອງ ຢູ່ນຳນ້ອງ ເປັນຈັ່ງໃດຄືໄປ ໄປແນວໃດອີກ? ກິນແລ້ວບໍ່ເຂົ້າ? ບໍ່ ເຮົາບໍ່ຢາກ. ຍັງກິນບໍ່? ແກງໜໍ່ໄມ້ກໍຍັງຢູ່ ກິນບໍ່? ເອົາໝີ່ເດ້ມາຕົ້ມ ພໍມີໄຟເອົາ. ໄດ້ແລ້ວ ແລ້ວ ຕົ້ມໝີ່ກໍໄດ້ນີ້. ໂອ້ຍເນາະ ຍັງຊິໄປໃສອີກບໍ່ບັດນີ້? ຮະ? ບໍ່ ຄັກແນ່. ຫ້າມຕົວະ. ແມ່ນ ເຮົາກໍບໍ່ຢາກໄປດອກ ໂທບອກໃຫ້ເຮົາໄປ. ໂອ້ຍ ໄປນະເນາະ. ກິນໝູ່ບໍ່ໄດ້ ກິນໝູ່ບໍ່ໄດ້. ເວລາໝູ່ມີເລື່ອງກໍໝຸ່ນເຂົ້າໄປນຳໝູ່ກໍຕື່ນຊະນະ. ບໍ່ດີເລັກໜ້ອຍນະ ສຸດແລ້ວແຕ່ ເນາະ. ກ້ຽງກິນໝູ່ບໍ່ໄດ້ນີ້ກໍໄດ້. ໝູ່ນ້ອງຕໍ່ ບັກຕໍ່ເຈົ້າຫັ້ນບໍ່? ຊວນບໍ່? ນັ່ງນຳ ບໍ່ໄປບັດນີ້ຕິ ບໍ່ມີທາງໄປແລ້ວຕິຫາບັດນີ້ຕິ. ມາເບິດແລ້ວເຂົ້າກໍບໍ່? ມື້ໂດຍຊື່ມື້ຫາມາ ວ່າເຮົາຊິວ່າຊິລົງມາແລ້ວ ແຕ່ວ່າໄປຂັບລົດຈັກເມືອ. ລົດຈັກໄປເອົາຂັບເມືອເດ້. ຢູ່ນຳກັນໜາວນີ້. ຖ້າເມືອສອງຄົນກໍໄຄແດ່ ເມືອຫ້າຄົນພຸ້ນ ຈັກຄັນດຽວ. ເດັກນ້ອຍ ຄົນອື່ນຂັບບໍ່ເປັນບໍ່ ຫຼືໃດ? ບັກຕໍ່ເດ້ຂັບ ບັກຕໍ່ ຫ້າຄົນພຸ້ນ ມັນຊິຂັບໄດ້ບໍ່? ຂະໜາດສາມຄົນຍັງເອດອີກເດ້. ຍົກທາງຂຶ້ນໄປໜ້າດີກວ່າ. ຊະນະ ຍົກນ້ອງລົງໄດ້ບັດນີ້. ແນວໃດອ້າຍກໍບອກເລີຍ. ເອົາເກັບໃສ່ກ່ອງ. ເວົ້າຫຼາຍເພິ່ນຊິວ່າເວົ້າອີກ. ມາ ເວົ້າຫຼາຍຊິວ່າແມ່ນບໍ່ແມ່ນພໍ່ແມ່ນແມ່ອີກຕິ. ເວົ້າຫຼາຍເພິ່ນຊິຮ້າຍອ້າຍອີກເດ້. ອ້າຍກໍບອກຢູ່. ຄັ້ງນີ້ບັດນີ້ບໍ່ມີທາງໄປແລ້ວບັດນີ້ເນາະ. ສາຍຟ້າຄືບໍ່ເຫັນມີທາງໄປແທ້ ສາຍຟ້ານີ້ບໍ່? ບໍ່ມີຄົນ ບໍ່ມີຄົນຄົບ. ບໍ່ມີ ເວົ້າແລ້ວວ່າມີຢູ່ໝູ່ຢູ່ເຮືອນ ໝູ່ຢູ່ບ້ານລາວວ່າ. ເຂົາຢ້ານເດ້. ບໍ່ ເຂົາຢ້ານແລ້ວ. ໂອ້ ສາຍໂຫດບໍ່ນີ້? ໂທໄປດ່າເຂົາ ເຂົາຢ້ານເດ້. ຈະດ່າເຂົາຍັງຫຳ? ຈັກບໍ່ຮູ້ເລີຍ. ເຂົາບໍ່ດຶງນະນີ້ ລົ້ມ. ເອົາ ພີ່ນ້ອງເອີຍເນາະ ຖືວ່າບຸນທະວີກໍກັບມາເຮືອນແລ້ວ ພີ່ນ້ອງເອີຍ. ມີແຕ່ວ່າຖ້າເບິ່ງນຳກັນ ເພິ່ນເວົ້າກັບຄອຍດີວ່າຊິບໍ່ໄປໃສແລ້ວ ກັບມາບັດນີ້ເນາະ. ມື້ນັ້ນມື້ທີ່ວ່າເພິ່ນກັບມາ ແຕ່ພໍດີມື້ນັ້ນຫານ້ອງພັດໄຊຢູ່ເນາະ ນ້ອງພັດໄຊຢູ່ກັບນ້ອງສາຍຟ້າຫັ້ນແຫຼະ ພີ່ນ້ອງເອີຍ. ພໍດີເພິ່ນກັບມາແຫຼະ ເພິ່ນມາເກັບເອົາ ເພິ່ນມາ ເພິ່ນມາເກັບ ມາເອົາເສື້ອຜ້າ ມາເອົາເຄື່ອງນຸ່ງນີ້ແຫຼະ ພີ່ນ້ອງເນາະ. ມາເອົາເຄື່ອງນຸ່ງແລ້ວເພິ່ນຊິໄປຕໍ່ ເພິ່ນເວົ້າວ່າມື້ນັ້ນ ມື້ກ່ອນຫັ້ນນະ ພີ່ນ້ອງເນາະ. ກະເພິ່ນກໍກັບນ້ອງພັດໄຊຢູ່ວ່າ ແລ້ວ ແລ້ວຂົນເຂົ້າ ແລ້ວຊິໄປອັນ ຍົກເຂົ້າ ຍົກເຂົ້າຂຶ້ນເລົ້າໃຫ້ແລ້ວ ເພິ່ນວ່າ. ມື້ໜ້າເພິ່ນວ່າ ທີແລກວ່າເພິ່ນ ຄະແນນວ່າແລ້ວໄວແລ້ວ ເພິ່ນຊິມາຕອນຄ່ຳເລີຍ ແຕ່ກໍງຽບເລີຍມື້ນັ້ນເນາະ ກໍບໍ່ເຫັນ. ມື້ວານນີ້ກໍເບິດມື້ເນາະ ບໍ່ເຫັນຈົນຄ່ຳ ຈົນຄ່ຳຈົນມືດຈັ່ງເຫັນ ໃນຄລິບໃນນີ້ເຫັນນ້ອງເພິ່ນມາ ພີ່ນ້ອງເນາະ. ແຕ່ກະມື້ນີ້ກະບໍ່ຮູ້ວ່າຍັງຢູ່ເຮືອນບໍ່ ຄືວ່າໄປທາງໃດອີກ ພີ່ນ້ອງເນາະ. ມີແຕ່ວ່າຖ້າຕິດຕາມເບິ່ງນຳກັນຫັ້ນແຫຼະເນາະ ພີ່ນ້ອງ ວ່ານ້ອງເພິ່ນເວົ້າແທ້ເວົ້າຂີ້ຕົວະບໍ່ ພີ່ນ້ອງເນາະ. ແສດງວ່າເພິ່ນໄປອີກເທື່ອນີ້ກະ ເຮົາກະບໍ່ຮູ້ຊິວ່າ ພີ່ນ້ອງເນາະ. ກະສຸດແລ້ວແຕ່ເພິ່ນ ພີ່ນ້ອງເອີຍເນາະ ຄືເກົ່າ ອ້າຍເພິ່ນບອກຫັ້ນແຫຼະເນາະ. ທາງອ້າຍເພິ່ນກະເມື່ອຍແຕ່ບອກແຕ່ເຕືອນ ຄືນ້ອງພັດໄຊກະບອກຢູ່ ພີ່ນ້ອງເນາະ. ບອກໃຫ້ຢູ່ນຳນ້ອງສາຍຟ້າຫັ້ນແຫຼະ ບາງມື້ພໍທ່ານເພິ່ນກັບມາເຮືອນ ນ້ອງສາຍຟ້າກະນອນຜູ້ດຽວ ພີ່ນ້ອງເນາະ. ກະອີ່ຕົນນ້ອງເພິ່ນຫັ້ນແຫຼະ ເດັກນ້ອຍເນາະ. ສະນັ້ນໃຫ້ນ້ອງພັດໄຊໄປນອນຢູ່ຫັ້ນຜູ້ດຽວນີ້ກະບໍ່ກ້າຄືກັນແຫຼະເນາະ. ນອນຢູ່ເຮືອນຜູ້ດຽວ ເຮືອນນ້ອງພັດໄຊແທ້ໆນີ້ ນ້ອງພັດໄຊເປັນຜູ້ໃຫຍ່ແລ້ວ ກະຍັງບໍ່ຢາກກ້າ ພີ່ນ້ອງ. ນອນເຮືອນຜູ້ດຽວນີ້ມັນສຽວຫັ້ນນະ ພີ່ນ້ອງ ມັນຢ້ານ. ເວົ້າຂໍໂທດນຳ ແບບເວລາເຮົາຊິໄປເຂົ້າຫ້ອງນອກຫ້ອງນ້ຳຫ້ອງໃນນີ້ ເຮົາກະຍັງຢ້ານ ສຽວສັນຫຼັງບ້າໆ ພີ່ນ້ອງເນາະ. ເພາະສະນັ້ນຊິນ້ອງສາຍຟ້າ ໂອ້ຍ ແຮງເດັກນ້ອຍ ພີ່ນ້ອງເນາະ ກະຢູ່ຜູ້ດຽວກະອີ່ຕົນແຫຼະ ພີ່ນ້ອງ. ແຕ່ວ່າມີອ້າຍມີຫຍັງຢູ່ນຳ ເວລາປວດທ້ອງເຈັບທ້ອງກາງຄ່ຳກາງຄືນເນາະ ກະພໍແບບວ່າຊວນອ້າຍຊວນໜຸ່ມໄປ ພາກັນໄປຫັ້ນແຫຼະ ພີ່ນ້ອງເອີຍ. ມີ ເວົ້າງ່າຍໆກະຢູ່ສອງດີກວ່າຢູ່ໜຶ່ງ. ມີຫຍັງກະຈັ່ງໄດ້ຊ່ອຍກັນ ບາງເທື່ອໂຈນ ນມາລັກຄອກລັກເຂົ້າ ສາຍຟ້າຢູ່ຜູ້ດຽວກໍຊິບໍ່ກ້າອີກພີ່ນ້ອງເນາະ ເຈົ້າພຸດ ນັ້ນນີ້ນະ ຄັນເວົ້າໄປທາງລົບພີ່ນ້ອງເນາະ. ເອົາ ມີແຕ່ວ່າປະມານນີ້ແຫຼະພີ່ນ້ອງເດີ ສຳລັບຄລິບນີ້ກໍເນາະ ທາງເບິ່ງມື້ນີ້ກໍໄດ້ ນ້ອງພາໄຊກໍຍັງບໍ່ຮູ້ວ່າຊິໄດ້ໄປທາງໃດອີກຫຼືບໍ່ພີ່ນ້ອງເນາະ. ມີແຕ່ວ່າແມ່ນ້ອງເທບນີ້ຄືຊິໄດ້ອອກຢູ່ດອກໂຮງໝໍພີ່ນ້ອງເນາະ ມື້ນີ້ເນາະ. ເພາະເພິ່ນກໍປົດໄປແລ້ວ ສະຫຼອກສະໂລມກໍໄດ້ເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ກໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາເປັນກຳລັງໃຈໃຫ້ນ້ອງພາໄຊຈົນເຖິງຈົບເນາະ. ຝາກກົດໄລກົດແຊ ກົດຕິດຕາມ ແລ້ວກໍເບິ່ງບໍ່ຂ້າມໂຄສະນານ້ອງພາໄຊເດີພີ່ນ້ອງເດີເນາະ. ຊ່ອງຫຼັກກະກັບມາໄດ້ປົກກະຕິແລ້ວພີ່ນ້ອງເນາະ ຊ່ອງຫຼັກກໍລົງຄລິບໄດ້ປົກກະຕິແລ້ວພີ່ນ້ອງເອີຍ ກໍດີໃຈພີ່ນ້ອງເນາະ. ໄດ້ ເອົາ ມີແຕ່ຂໍລຳລາໄປກ່ອນ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ຢູ່ດີມີແຮງພີ່ນ້ອງເນາະ. ສະບາຍດີ ສະບາຍດີ.